ສຳລັບວິທີການຖອນແມ່ນໃຫ້ເຮົາມາຄລິກໝ່ອງນີ້ເນາະ ໝ່ອງຖອນເງິນ ປຶບເນາະ. ຄືຕອນນີ້ຂ້ອຍມີເງິນຢູ່ປະມານນີ້ເນາະ ແລ້ວເຮົາມາກົດໝ່ອງນີ້ ຂ້ອຍຈະຖອນອອກໄປທັງໝົດເລີຍເດີ ໃຫຍ່ສຸດເລີຍ ຂ້ອຍມາກົດໝ່ອງໃຫຍ່ສຸດເນາະ. ມູນຄ່າການຖອນເງິນມັນຈະໃຫ້ຢູ່ທີ່ 15% ເນາະ ໃນການຖອນຄັ້ງແລກ ຫຼືວ່າຄັ້ງຕໍ່ໄປກໍແລ້ວແຕ່. ຖ້າເຮົາກໍມາກົດໝ່ອງຖອນຕົວທັນທີ ເຮົາຕ້ອງການຖອນ ປຶບ ໃນກໍລະນີຖ້າວ່າເຮົາບໍ່ທັນໄດ້ຕັ້ງລະຫັດພິນ ຫຼືລະຫັດຖອນເງິນ ແມ່ນຈະຂຶ້ນມາແບບນີ້ ໃຫ້ເຮົາກົດເຂົ້າໄປໝ່ອງຄຳວ່າຢືນຢັນ. ຈາກນັ້ນມັນຈະເດ້ງມາທີ່ໜ້ານີ້ນະ ມັນໃຫ້ເຮົາໃສ່ລະຫັດຢືນຢັນ ຫຼືເອີ້ນວ່າຕັ້ງລະຫັດຢືນຢັນ ໃຫ້ເຮົາຕັ້ງໄປ. ໂຕນີ້ກໍໃຫ້ເຮົານີ້ໃສ່ຄືເກົ່າເນາະ ໃຫ້ມັນຄືກັນ. ຫຼັງຈາກນັ້ນເຮົາມາກົດຢືນຢັນ. ໂອເຄ ກໍຖືວ່າເປັນອັນສຳເລັດແລ້ວ. ໃຫ້ເຮົາມາກົດໝ່ອງຖອນຕົວທັນທີອີກຄັ້ງໜຶ່ງ ແລ້ວມັນຈະເດ້ງຂຶ້ນມາໜ້ານີ້ ເຮົາກໍໃຫ້ເຮົາໃສ່ລະຫັດເຂົ້າໄປ. ໂອເຄ ກໍຖືວ່າການຖອນເງິນເປັນອັນສຳເລັດເນາະ ເງິນເຮົາມັນກໍຫາຍໄປນະ. ເຮົາອອກມາເບິ່ງຢູ່ນອກ. ໂອເຄ ເຮົາມາເບິ່ງໝ່ອງບັນທຶກການຖອນເງິນນີ້ ປຶບ ໂອເຄ ນີ້ມັນກໍຖອນອອກໄປທັງໝົດ. ໃນການຖອນເງິນນີ້ເນາະ ມັນຈະໃຊ້ເວລາຢູ່ທີ່ 2 ຊົ່ວໂມງຫາ 12 ຊົ່ວໂມງ ຕາມທີ່ແອດມິນເຂົາເຈົ້າແນະນຳມານະ ແລ້ວເງິນຈະເຂົ້າໃນຊ່ວງນີ້ນະ. ໂອເຄ ດຽວເຮົາກໍໄປລໍຖ້າວ່າເງິນເຮົາມັນຈະເຂົ້າໃນຊ່ວງໃດຂອງໄລຍະເວລາ 2 ຊົ່ວໂມງຫາ 12 ຊົ່ວໂມງເນາະ. ໂອເຄທຸກຄົນ ເຮົາໄວ້ເຈີກັນຕອນເງິນເຂົ້າ. ໂອເຄເນາະ ຕອນນີ້ເງິນມັນກໍໄດ້ເຂົ້າມາເສັດເປັນທີ່ຮຽບຮ້ອຍເນາະ ຢູ່ທີ່ 368,487 ພັນກີບເນາະ ຈາກທີ່ເຮົາໄດ້ທຳການຖອນອອກໄປຢູ່ທີ່ 400,000 ປາຍໆນະ. ເຮົາມາເບິ່ງບັນທຶກການຖອນເງິນ ກໍຖືວ່າກວດສອບສຳເລັດເນາະ ເຮົາຖອນໄປຢູ່ທີ່ 433,515 ພັນກີບນະ ມັນຕັດໄປ 15% ກໍເຫຼືອ 300,000 ປາຍ. ເຊິ່ງໃນການຖອນນີ້ໃຊ້ເວລາຢູ່ 6 ຫາ 7 ຊົ່ວໂມງເນາະ ນະຕອນນີ້ ເພາະວ່າແອດຖອນໄປຢູ່ທີ່ 10 ໂມງ ເງິນມັນເຂົ້າຢູ່ທີ່ 4 ໂມງແລງນະ. ໂອເຄ ສຳລັບວິທີການຖອນເງິນກໍຖືວ່າເປັນອັນສຳເລັດເນາະ ສຳລັບເວັບໄລບີນະ ເງິນເຮົາມັນເຂົ້າມາແລ້ວເນາະ 368,481 ພັນກີບ. ສຳລັບການຖອນກໍຊິມີປະມານນີ້ເນາະ ເງິນກໍຄ່ອນຂ້າງວ່າເຂົ້າໄວ ແລ້ວກໍເຂົ້າພາຍໃນມື້ຢູ່ເນາະ. ໂອເຄ ເອົາໄວ້ເຈີກັນໃນຄລິບຕໍ່ໄປເດີທຸກຄົນ.